ກິນບໍ່ອີ່ມ ແລ້ວ ບ່າວນົງບໍ່ເຄີຍຍອມ. ການສະແດງກໍລູກສາມແລ້ວລະວະ ແຕ່ເກົ່າຄົນແລກແລ້ວກໍປ້ອນໄວໂລດ. ອັນນີ້ແບບກິນເຂົ້າລູກກົກ. ກິນຈັກມື້ລະກິນໄດ້ມານະ ເຈົ້າປ້ອນນະ ລູກກົກເຈົ້າອະ? ຢູ່ໄພຫັ້ນປ້ອນເລີຍ. ອໍ ເອີ ຍັງບໍ່ໄດ້ຂຶ້ນ. ມັນກິນນົມກໍບໍ່ອີ່ມເລີຍ ຄົນນ້ອຍມັນຫິວເຂົ້າ ຂ້ອຍວ່າໄດ໋. ສະຫວັດດີເດີ ສະບາຍດີ ດຽວຍັງບໍ່ໄດ້ເປີດເນາະ ມື້ນີ້ກໍມາຫາສາວແດງ ພີ່ນ້ອງເອີຍເນາະ ກໍຢູ່ທີ່ເຮືອນຢູ່ທີ່ຊານເພິ່ນ ລູກເພິ່ນກິນເຂົ້າແລ້ວບໍ່ ເຮົາກໍຊິມາຖາມເພິ່ນເນາະ ພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈບ່າວຈ້ອຍເດີພີ່ນ້ອງ. ສະບາຍດີເດີສາວແດງ. ສະບາຍດີ. ໂອ້ ເປັນຫຍັງຄືອຸ້ມຄົນນ້ອຍໃຫ້ ບໍ່ສະບາຍບໍ່? ບໍ່ ມັນບໍ່ຢູ່. ບໍ່ຢູ່. ມື້ນີ້ແຫຼະບໍ່ໄດ້ນອນ ນອນໜ້ອຍດຽວວ່າ ໜ້ອຍດຽວລຸກອີກ. ອໍ ກິນແລ້ວບໍ່ເຂົ້ານະ? ເຈົ້າບໍ່ປ້ອນເຂົ້າ ມັນຢາກກິນເຂົ້າບໍ່ຈັກ. ບໍ່ໄດ້ປ້ອນເຂົ້າ. ຍ້ອນເຈົ້າບໍ່ໄດ້ປ້ອນເຂົ້ານີ້ແຫຼະ ລູກເຈົ້າຢາກກິນເຂົ້າ. ເຈົ້າວ່າລູກເຈົ້າຢາກກິນເຂົ້າບໍ່? ອ້າວ ຂ້ອຍຟັງສຽງ ເຂົາວ່າລາວຢາກກິນເຂົ້າ ລາວບໍ່ນອນ ໄຫ້ບໍ່ກາງຄືນນະ? ບໍ່ ບໍ່ໄດ້ໄຫ້. ອໍ ແຕ່ກາງເວັນນີ້ບໍ່ຢູ່ເລີຍ? ບໍ່. ລາວຢາກກິນເຂົ້າ ລາວກິນບໍ່ອີ່ມແນ່ ເດັກນ້ອຍ ລາວກິນບໍ່ອີ່ມ. ແລ້ວ ບ່າວນົງບໍ່ເຄີຍຍອມ. ການສະແດງກໍລູກສາມແລ້ວລະວະ ແຕ່ເກົ່າຄົນແລກແລ້ວກໍປ້ອນໄວໂລດ. ອັນນີ້ແບບກິນເຂົ້າລູກກົກ. ກິນຈັກມື້ລະກິນໄດ້ມານະ ເຈົ້າປ້ອນນະ ລູກກົກເຈົ້າອະ? ຢູ່ໄພຫັ້ນປ້ອນເລີຍ. ອໍ ເອີ ຍັງບໍ່ໄດ້ຂຶ້ນ. ມັນກິນນົມກໍບໍ່ອີ່ມເລີຍ ຄົນນ້ອຍມັນຫິວເຂົ້າ ຂ້ອຍວ່າໄດ໋. ເພາະວ່າເດັກນ້ອຍບາງຄົນນີ້ ໂອ້ ບໍ່ໄດ້ກິນເຂົ້າກໍຢູ່ນອນບໍ່ຫຼັບຄືຜູ້ໃຫຍ່ຄືກັນແລ້ວ. ຂະໜາດບ່າວນົງລາວບໍ່ໄດ້ກິນ ລາວກໍຍັງນ້ອຍ ເດັກນ້ອຍມັນກໍໄຫ້ປົງລົງໜ້ອຍໜຶ່ງ ແອ ແອ ໃຫ້ກິນແຕ່ນົມ ມັນແບບ ມັນບໍ່ຢູ່ທ້ອງຫັ້ນນະ ພະລຳພະດີ. ອຸ້ມຕະຫຼອດສາວແດງ ອຸ້ມໝົດມື້. ເຮັດແນວໃດ ບໍ່ໄດ້ຜ່າ ບໍ່ໄດ້ຜ່ານບໍ່? ບໍ່ ຢາກບໍ່ໄດ້ຜ່ານ. ອໍ ລູກບໍ່ຢູ່. ປາກເປັນແບບນີ້ເລີຍ? ບໍ່ ຜ່ານຄືກັນ. ໂອ້ ປານນັ້ນຍັງຜ່ານ ມີເວລາພຸ້ນແຫຼະເນາະ. ຜ່ານແລ້ວມັນຊິໄດ້ຫຼາຍ ແຕ່ລະປີໄດ້ປະມານເທົ່າໃດ ເຮັດນະ? ບໍ່ໄດ້ ມັນຖືກ ແພງ. ແມ່ນແລ້ວ ປີນີ້ມັນໂລເທົ່າໃດເດ້ເນາະ ຮອດບໍ່ 5000? 3000. ອໍ 3000 ເຈົ້າຊິໄດ້ຈັກໂລເດ້ ເພື່ອມັນແຫ້ງມັນກໍເບົາລົງອີກເດ້ ເຫັນວ່າກໍໄດ້ ແຕ່ມັນປຽກຕອນນີ້ມັນໜັກຢູ່. ເຂົາມາຮັບຊື້ບໍ່? ຊື້ ຊື້ຄືກັນ. ໃຄຢູ່ດອກ ເຂົາມາຮັບຊື້ ຄັນວ່າເອົາໄປຂາຍນີ້ ຂາຍຢູ່ໃສສ່ວນຫຼາຍ ແຖວເມືອງຊົນບໍ່? ບໍ່ໄດ້ໄປຂາຍເດ້ ເຂົາມາຊື້. ອໍ ຕາກແຫ້ງແລ້ວເຂົາມາຊື້. ເອີ ຂໍໃຫ້ມີຂາຍເນາະ. ເພື່ອຊິໄດ້ ໄດ້ຈັກສອບແລ້ວ ທີ່ວ່າຕາກແຫ້ງ ຫຼືວ່າຍັງ? ຍັງບໍ່ໄດ້. ເອົາ ມື້ນັ້ນຄືເຫັນຕາກ ຕາກໃນອັນນັ້ນຢູ່. ເອີ ຍັງບໍ່ໄດ້. ອໍ ຕາກຢູ່ສວນພຸ້ນ? ຢູ່ສວນ ຕາກຢູ່ນີ້ ໂອ້ຍ ງູຫຼາຍ. ງູກິນໝົດຕິ? ງູ ກິນໝົດ. ງູມາ ງູມາບັດ ເອົ້າ ມັນຂ້ອຍຢູ່ໃສຕິ? ຕາກບໍ່ໄດ້ດອກ ງູຫຼາຍ. ກະມື້ນີ້ຊິເຮັດຫຍັງໃຫ້ຊ່າງກິນມື້ນີ້ ຄິດວ່າ? ມີຫຍັງ ເມື່ອວານນີ້ກໍຕຳປຸ້ນໃຫ້ກິນ. ຍອມ ຍອມຕິ? ຍັງບໍ່ໄດ້ກິນເຂົ້າ. ເຈົ້າໄດ້ສາກິນເຂົ້າກັບຫຍັງແລ້ວມື້ນີ້ນະ? ຕອນເຊົ້ານີ້ກິນເຂົ້າກັບປູ ກ່ຽວກັບປູ. ໃຜໄປຂຸດ? ໄປຂຸດເອງ? ໄປຂຸດເອງ ລູກນອນແລ້ວໄປ. ໝົດແລ້ວບໍ່ປາໃນໜອງ? ບໍ່ໄດ້ ຫຼາຍປາ ບໍ່ໄດ້. ແມ່ນບໍ່? ປາຫຼາຍບໍ່ແມ່ນມັນໝົດ ຈັກຈະແນ່. ປາຍັງເກົ້າຖົງ. ເກົ້າຖົງມັນກໍ ໂອ້ ເຜື່ອມັນຕາຍຈະບໍ່ໄດ້ນັບບໍ່ຊັ້ນ. ມັນບໍ່ແນ່ກັນ ເຫັນຢູ່ບໍ່ຊັ້ນລົງໄປອະ ມັນຕ່ຳໄດ້ບໍ່ເວລາເຮົາແລ່ນ? ເຫັນນະ. ອໍ ແຕ່ວ່າ ໃສ່ໝອງມັນຖືກປາ. ມັນຖືກກັບປານ້ອຍ ປາປາກນ້ອຍ. ໂຕໃຫຍ່ນະບໍ່ໄດ້ມັນດອກ. ບໍ່ ບໍ່ໄດ້ມັນ. ໂຕໃຫຍ່ມັນບໍ່ຄ່ອຍໄດ້. ມື້ນີ້ບ່າວລາວເຂົ້າມາຢູ່ບໍ່ມື້ນີ້? ບໍ່ ບໍ່ເຫັນ. ບ່າວລາວຊິເຂົ້າມາຢູ່ບໍ່ຊະ? ລາວເວົ້າກັບເຈົ້າຢູ່ບໍ່? ບໍ່ຮູ້ ຍັງບໍ່ຈັກເລີຍ. ເຫັນເຮືອນສາວແດງໃຫຍ່ ດີໃຈນຳສາວແດງ. ຄັນໃຫຍ່ຊ່ຳນີ້ກໍໂອເຄຢູ່ເນາະ ສາວແດງເນາະ. ພໍໝົດແລ້ວບໍ່ ເຄື່ອງຂອງແບບວ່າໃນເຮືອນໃນຊານ? ບໍ່ຮູ້ຈັກອີກ. ເອົ້າ ສາວແດງມີແຕ່ບໍ່ຮູ້ ລາວຊິຮູ້ຫຍັງໄດ້ຈັກຢ່າງນະ? ມັນນອນ ຫາກະປູວ່າ ມັນຫາກະປູຊ້ຳ ຢາປູໄຫ້ໄປ. ອ້າວ ເຈົ້າປະໄວ້ນຳໃຜຊັ້ນສ່ວນຫຼາຍ? ປະໄວ້ລູກເອົາ. ອໍ ລູກນ້ອຍເອົາ. ອ້າວ ຜົວຈະໄດ້ຊັ້ນ? ຜົວເອົາໄປ. ອໍ ເພິ່ນກໍໄດ້ສອງສາມໂຕ. ກາງຄືນບໍ່ໄດ້ໄປກ້ານບໍ່? ບໍ່. ຢ້ານວ່າລາວໄປກ້ານລ້ຽງໄວ້ວ່າໃຫ້ຊຸມຊ້າງກິນ. ໄປອັນນັ້ນມັນ ໄປເອົາມັນນີ້. ອໍ ໝູຫຼາຍໄດ້ກິນໝົດ. ຄັນໄປປະໄວ້ໃນສວນກໍໝູຊິກິນໝົດເນາະ. ໂອ້ຍ ໝົດແລ້ວນີ້ກໍໄດ້. ໃກ້ຊິໝົດແລ້ວບໍ່ ຫຼືວ່າຍັງໄດ້ຊ່ຳນີ້? ໝົດໝູກິນ. ໝົດຊ່ຳນີ້? ຍັງ ຂ້ອຍກໍບໍ່ໄດ້ດອກ. ອ້າວ ຍັງບໍ່ໄດ້ຫຼາຍດອກ. ອໍ ໝູກິນຄູ່ມື້ເດ້. ອໍ ໝູກິນຄູ່ມື້ແລ້ວມັນໝົດເນາະ. ໝູກໍສີ່ຫ້າໂຕກິນ ມັນບໍ່ໝົດ. ບໍ່ແມ່ນວ່າມີແຕ່ໝູເຮົາເນາະ ໝູເພິ່ນໝູໂຕນີ້ ລວມມິດ ລວມໝົດ ໝູຫຼັງໜຶ່ງກະສາມໂຕ ສີ່ໂຕ ໂຕໜຶ່ງ. ທັງໂຕ ຫົດແລ້ວບໍ່ຜັກຫຍ້ານະ ມື້ນີ້ນະ? ຫົດແລ້ວ ຂ້ອຍຫົດແລ້ວເມື່ອວານ ເມື່ອເຊົ້ານີ້ກະຫົດເອົາໄອອີກ. ອໍ ເຂົາເຮັດຫຍັງ ເຂົາດຸດຫຍັງອັນນັ້ນນະ? ອໍ ລົດແຖວບ້ານນີ້ບໍ່ເຂົາດຸດ? ບໍ່ໄດ້. ລົດແຖວໃດຊະ? ບໍ່ຮູ້ຈັກເລີຍ. ໃນໃຊ່ສວນມັນຈະບ່ອນໃດວະ? ລົງໄປໃນນີ້ນະ. ແຕ່ລະປູກ ແຕ່ລະປີກໍປູກທຸກປີບໍ່? ເຮົາປູກເລັມຫຼາຍ ເຮົາຂຸດເອົາບໍ່ປູກ ຫຼືວ່າ? ອໍ ແມ່ນແລ້ວ ມັນດິນມັນແໜ້ນແລ້ວ ເພາະວ່າເຮົາປູກ ມັນກະເປັນຍາກຄືວ່າແຫຼະ ຫົວມັນກໍຊິນ້ອຍ. ນ້ຳມັນໝົດແລ້ວບໍ່? ມັນ ບໍ່ໄດ້ປູກ ແລ້ວມັນຊິປູກອັນນັ້ນ ເດືອນ 4 ເດືອນ 5 ນັ້ນ ບໍ່ໄດ້ປູກ. ປູກຫຍັງ? ຊິປູກອັນນັ້ນ ໝາກຖົ່ວ ໝາກແຕງອີກ. ຊິປູກໝາກຖົ່ວດິນ. ເອີ ປູກໝາກຖົ່ວດິນນັ້ນແຫຼະ ພໍໄດ້ຂາຍ. ຂ້ອຍເຫັນເຂົາປູກ ພໍໄດ້ຂາຍ. ພໍໄດ້ປູກ ປູກມັນນີ້ ປູກໝາກເມົາ. ເອີ ຄັນເຈົ້າລູກປູກນີ້ ປູກ ຂໍປູກນຳຫຍ້າເຈົ້ານີ້ກໍໄດ້. ເຮັດຮົ້ວດີໆໄດ໋ ເຫັນວ່າປູກກໍໄດ້. ຮົ້ວບໍ່ດີຈະປູກລົງໄປນັ້ນແຫຼະ ໝູ. ອ້າວ ແຖວໄຮ່ນານີ້ເຂົາບໍ່ໃຫ້ປູກບໍ່? ປູກຄືກັນ ແຕ່ຢູ່ນັ້ນລະງາມ. ນັ້ນແຫຼະ ໄປປູກ ປູກມັນ ປູກອະໄລ ປູກນີ້ແຫຼະ ໝາກເຂົ້າໂພດ ໝາກສາລີ ປູກໝາກໂມ. ຄັນເຈົ້າດຸປູກໝາກໂມກໍໄດ້ຄືກັນ ຄັນວ່າລົດເຂົາມາຮັບມາສົ່ງ ແບບວ່າເຂົາມາຮັບຊື້ນະ ໄດ້ດີຄືກັນໃດ໋. ຄັນວ່າເຮົາຕ້ອງປູກຫຼາຍຄືວ່າແຫຼະ ຄັນປູກດຳເລັກໆນ້ອຍໆນີ້ ໂອ້ຍ ມັນບໍ່ຄຸ້ມ. ມັນຕ້ອງມີນ້ຳມີໃນ ໝາກໂມມັນກິນນ້ຳຫຼາຍຄືວ່າແຫຼະ ມັນຕ້ອງໃສ່ນ້ຳໃສ່ໃນຫຼາຍ. ໄປຫາບຢູ່ໃສອີກ? ຫາບນ້ຳໜອງ. ຮະ? ພີ່ນ້ອງນີ້ແຫຼະ. ໂອ້ຍ ວ່າກໍຊິບົກປາເຈົ້າແຫຼະເນາະ ປາເຈົ້າຊິໄປກິນ. ເພື່ອ ໃສ່ລູກເອົານ້ອງ ລູກເຈົ້າຄັນກິນເຂົ້ານຳ ເພິ່ນຊິນອນ ເຂົາວ່າ. ອັນນີ້ບໍ່ໄດ້ກິນເຂົ້າ. ນັ້ນແຫຼະ ມັນແບບວ່າ ຈັກໜ້ອຍຕື່ນແບບວ່າ ຄືເຮົາຢາກກິນເຂົ້າ ຄືເຈົ້າຄືແລ້ວບໍ່ໄດ້ກິນເຂົ້າໜ້ອຍໜຶ່ງ ໂອ້ຍ ຢູ່ຢ່າງມັນຢູ່ບໍ່ມ່ວນເດ້ ນອນກໍບໍ່ຫຼັບຫັ້ນນະ. ແມ່ນຢູ່ ນອນ ກໍບໍ່ໄດ້ແລ້ວ ບໍ່ໄດ້ກິນເຂົ້າ. ເມື່ອຍແລ້ວໄປເຖິງ. ເຈົ້າຄືບໍ່ປ້ອນໂລດ? ໄປປ້ອນ. ຖ້າແຕ່ 5-6 ເດືອນບໍ່ໄດ້ແຫຼະ ເພາະຄັນວ່າເຈົ້າຢາກເຮັດວຽກຢ່າງອື່ນ ເຈົ້າຊິບໍ່ໄດ້ເຮັດ. ເຈົ້າໄປໃສບໍ່ໄດ້. ໜ້ອຍໜຶ່ງກໍຢາກກິນນົມ ໜ້ອຍໜຶ່ງຢາກກິນນົມ ໜ້ອຍໜຶ່ງກໍຕື່ນເດ້ ໜ້ອຍໜຶ່ງກໍຕື່ນເດ້ ເຈົ້າກໍຊິບໍ່ໄດ້ເຮັດຫຍັງບາດ. ເຈົ້າຢາກສະບາຍແດ່ໜ້ອຍໜຶ່ງກໍປ້ອນເຂົ້າລູກແລ້ວ ຫຍ້ຳກ່ອນແຫຼະ. ຫຍ້ຳແລກຢູ່ບໍ່ເຂົ້າໃຫ້ລູກ? ແລກ. ແລກ ເມື່ອຍຫຍ້ຳ. ເມື່ອຍຫຍ້ຳອີກ. ຫຍ້ຳເຂົ້າລູກ. ໂອ້ຍ ຄັນໄດ້ຫຍ້ຳແລ້ວ ເຮົາຊິໄປຊື້ເຂົ້ານະ ເຮົາບໍ່ມີເງິນຊື້ ກ່ອງໜຶ່ງກໍຫຼາຍພັນເຕີບເດ້ ກ່ອງໜຶ່ງບໍ່ແມ່ນ 50 60 ພຸ້ນຫວາ? ກໍ 60 ພຸ້ນຫວາ ກ່ອງໜຶ່ງ ຂ້ອຍວ່າເດ້ 60 ພັນ 100 100 ໜຶ່ງ ແພງ ແພງ ກ່ອງໜຶ່ງກໍຫ້ວຍ ເພື່ອລູກເຈົ້າໃຫຍ່ກໍໝົດຫຼາຍຢູ່ເດ້ ຕ້ອງມີ. ອັນກິນນົມ ເອັກຊື້ນົມມັນຫຼາຍເຕີບ. ຕ້ອງມີເງິນເດ້ ຢ່າງປ້ອນເຂົ້າອັນນັ້ນລູກໄດ້ ຕ້ອງຫາເງິນເປັນ ເກັ່ງເດ້. ຄັນເຮົາຫຍ້ຳເຂົ້າກໍຍັງວ່າໄຄແດ່ໜ້ອຍໜຶ່ງ ເຈົ້າໄປຫັ້ນໄປນີ້ ຫຼືວ່າເຮັດວຽກເຮັດງານ ລູກເຈົ້າກໍຊິບໍ່ງໍແງ ມັນກໍຊິດົນ. ບໍ່ໄດ້ແລ້ວຊິ ໄປກະ ຄຳວ່າຂຸດກະປູສອງສາມໂຕ ບໍ່ໄດ້ຫາກະປູຊ້ຳໄປ ເພື່ອຊິຫາກະປູນະ. ໄປຂຸດແຖວໃດ ສ່ວນຫຼາຍຈະໄປຂຸດກະປູ ລົງທົ່ງນີ້ນະ? ແຖວນີ້ບໍ່ມີບໍ່ແຖວນີ້? ມີເດືອນ ແມ່ນແຫຼະ ເຈົ້າຊິໄປໃສກໍຍາກ ເພາະວ່າລູກເຈົ້າຍັງນ້ອຍ ມັນຍັງບໍ່ໄດ້ກິນເຂົ້ານີ້ແຫຼະ ບໍ່ແມ່ນຫຍັງດອກ ມັນນ້ອຍກໍມັນຢູ່ໄຄຢູ່ດອກ ມັນນອນ ຄືເຮົາປ້ອນນົມປ້ອນຫຍັງມັນນອນ ເຮົາເຖິງເວລາເຮົາກໍມາ ມັນກໍຊິໄດ້ຢູ່ໄດ້ກິນຢູ່. ອັນນີ້ໄປແປັບດຽວຍັງ ກາຍ ຍັງບໍ່ໄດ້ວິດຮອດຈາກຖຽງໄຫ້ແລ້ວ ແມ່ນລະ ມັນບໍ່ໄດ້ກິນແລ້ວ. ນີ້ພີ່ນ້ອງເອີຍ ປິດແລ້ວບໍ່ເຕົານະ? ປິດແລ້ວ. ອໍ ໄໝ້ຢູ່ບໍ່ຄິດວ່າ? ເທື່ອໄໝ້ ເທື່ອບໍ່ໄໝ້ລະ ຫຼາຍກໍບໍ່ໄໝ້. ເປັນຈັ່ງໃດຄືບໍ່ໄໝ້ອະ? ບໍ່ເລີຍ ມັນອັນນັ້ນ ປິດໄວ້ບໍ່? ປິດໄວ້. ປິດໄວ້. ແຕ່ເກົ່າບ່າວລາວ ລາວມາຄູ່ມື້ບໍ່? ໄມ່ ເມື່ອວານນີ້ກໍບໍ່ໄດ້ມາ. ເມື່ອວານນີ້ລາວບໍ່ໄດ້ມາຕິ? ມື້ນີ້ລາວຕ້ອງມາ ແຕ່ຕ້ອງມາສວຍພຸ້ນແລ້ວ. ອ້າວ ຂ້ອຍຄິດວ່າເມື່ອວານນີ້ລາວກໍມາເດ້. ບໍ່ໄດ້ມາເມື່ອວານນີ້. ອໍ ຄືລາວເຫັນລາວສົ່ງຮູບມາໃຫ້ຂ້ອຍເບິ່ງ ຂ້ອຍວ່າລາວມາເຮືອນເຈົ້າ. ລາວມາແຕ່ມື້ຍໍເຮືອນເພິ່ນກໍບໍ່ຈັກ. ມາແຕ່ມື້ຍໍເຮືອນນີ້ແຫຼະ. ມາແຕ່ມື້ຍໍເຮືອນພີ່ນ້ອງເອີຍ ກໍຖືວ່າມື້ນີ້ລາວຕ້ອງມາ ແຕ່ວ່າ ຈັກແລ້ວ ຂ້ອຍກໍບໍ່ໄດ້ເຂົ້າໄປເດ້ ຂ້ອຍກໍຫາມາມື້ນີ້ແຫຼະ ຕັ້ງແຕ່ຂ້ອຍມາມື້ນັ້ນ ຂ້ອຍກໍບໍ່ໄດ້ມາເລີຍ ຄາວຽກ ໄປຫັ້ນໄປນີ້ແລ້ວກໍບໍ່ໄດ້ມາ ຄືວ່າແຫຼະ ມັນແລ່ນມາທາງນີ້ກໍໄກແດ່ ເພື່ອຊິໄດ້ມາກໍມີເວລາກໍໄດ້ມາ ໄດ້ມາຢ້ຽມມາຢາມ ມາກໍບໍ່ມີຫຍັງໃຫ້ ກໍມາຢ້ຽມມາຢາມແຕ່ປາກ ມາຢ້ຽມມາຢາມກໍໄດ້ແຫຼະຫວາ? ໄດ້. ອໍ ບໍ່ກ້າເຂົ້າໄປຫາສາວຫຼອຍ ເພາະວ່າໄດ້ບອກເພິ່ນວ່າຊິຊື້ໄກ່ ຍັງບໍ່ມີເງິນຊື້ໄກ່ໃຫ້ລາວ ບໍ່ກ້າເຂົ້າໄປ. ຢ້ານລາວຖາມ ມື້ນັ້ນລາວຖາມ ບໍ່ກ້າເຂົ້າໄປ. ເຮືອນເອື້ອຍເຈົ້າແລ້ວລະບໍ່ ສາວພອນວິໄລ? ຍັງ. ຄືໄດ້ຍິນວ່າລາວໄດ້ເຮືອນ ແມ່ນບໍ່? ເອົາມາເສົາເມື່ອວານນີ້. ເອົາຫຍັງ? ເສົາເດ້. ອໍ ຢູ່ພຸ້ນມີຊ່າງເຮັດໃຫ້ຕ່າງຫາກບໍ່? ມີຊ່າງ. ອໍ ຊ່າງທີ່ວ່າມາເຮັດເຮືອນເຈົ້ານີ້ບໍ່? ເພາະວ່າຂ້ອຍເຫັນບ່າວລາວຖ່າຍກັບລາວຢູ່ ກໍຂ້ອຍຊິ ຊ່າງບ້ານນີ້ນະ. ບ້ານຂ້ອຍຢູ່ ບ້ານໃຫຍ່ນີ້ເດ້. ລາວປຸກໃນໃສ ບ່ອນລາວຊິປຸກນະ ເຮືອນເອື້ອຍເຈົ້າ? ມັນອັນນັ້ນແຫຼະ ມັນສວນ ລາວມ້າງສວນ. ມ້າງສວນອອກອີກ? ມ້າງສວນອອກ. ອ້າວ ສວນ ເຮັດສວນສອງສາມສວນ ສາມສວນເຮັດ. ສາມ ປູກຜັກປູກຫຍ້າລາວແຫຼະ. ປູກກະສອງຄຸມ. ລາວປູກຫຼາຍໆ ກໍເອົາມາຄັ້ນສົ້ມສູ່ລູກສູ່ເຕົ້າລາວກິນແຫຼະ. ເຈົ້າກໍຄັ້ນສົ້ມຜັກເປັນຢູ່ບໍ່? ເປັນ. ຜັກເຈົ້າອອກໝົດແລ້ວ ຜັກເຈົ້າໃຫຍ່ແລ້ວບໍ່? ຂ້ອຍຍັງບໍ່ໄດ້ສ່ອງເບິ່ງເລີຍ. ໃຫຍ່ທຳມະດາ. ມັນກໍຫາປູກແລ້ວເນາະ ສອງສາມມື້ ມັນກໍຊິໃຫ້ມັນຍັດໃຫຍ່ຄືຜັກສາວພອນວິໄລນະ. ລາວເອົາມາຄັ້ນສົ້ມສູ່ລູກ ແລ້ວສູ່ລູກສູ່ອ້າຍກິນກໍແລ້ວແລ້ວ. ດຽວລາວປຸກທາງຫົວເຮືອນນີ້ບໍ່ໄດ້ບໍ່? ອ້າວ ຄັນວ່າປຸກເຮືອນລາວຫັ້ນແຫຼະ ທາງຫົວເຮືອນນີ້ບໍ່ໄດ້ບໍ່? ໄດ້ໝົດ. ດິນໃຜ? ດິນເຈົ້າເອງບໍ່ ຫຼືວ່າດິນ? ອໍ ດິນເຈົ້າອະ ອອກອັນນັ້ນ ອອກຢູ່ນານັ້ນເດ້. ອໍ ແບບວ່າຢູ່ດິນເຈົ້າເຂົາ ດິນເຈົ້ານະບໍ່ມີ. ບໍ່ມີ. ສົມມຸດວ່າເຂົາໄລ່ໜີກໍຊິໄດ້ໜີແມ່ນບໍ່? ສົມມຸດວ່າເຂົາຢາກເຮັດຢ່າງອື່ນ. ໄປອັນນັ້ນ ດິນມັນຢູ່ອັນນັ້ນນະເດ້. ຢູ່ໃສ? ເຂົາປູກກ້ວຍຫັ້ນ. ດິນ ຂາຍຄອຍຫັ້ນ. ດິນພໍ່ດິນແມ່ເຈົ້ານັ້ນ? ບໍ່ໄດ້ຫຼາຍ. ອໍ ເຂົາປູກກ້ວຍໝົດ. ເອົ້າ ຄືເຂົາບໍ່ປູກໃສ່ຂອງເຈົ້າຊັ້ນ? ເຂົາປູກກ້ວຍ. ອໍ ບໍ່ໄດ້ປູກເຮືອນເນາະ. ສົມມຸດວ່າມັນບໍ່ແມ່ນຂອງເຮົານີ້ ມັນກໍຢາກຍາກນະ. ໃຄຢູ່ດອກເຂົາໃຫ້ຢູ່ ຄັນຜູ້ບາງຄົນເຂົາບໍ່ໃຫ້ຢູ່ ເຫັນ ຂາຍນັ້ນ ໃຫ້ຂາຍ ຢູ່ໄດ້ ຊື້ນັ້ນໄດ້. ອໍ ແບບເຮົາຢາກຊື້ເອົານຳເຂົາບໍ່ໄດ້ຫວາ? ສົມມຸດວ່າມີເງິນມີຄຳໄດ້ຄືກັນ? ໄດ້ຄືກັນ. ອໍ ແຕ່ວ່າໃຫ້ຢູ່ນັ້ນຢູ່ໄດ້ ແຕ່ບໍ່ໃຫ້ຂາຍ. ໃຫ້ຂາຍແລ້ວ. ສ່ວນຫຼາຍໃນບ້ານນີ້ຢູ່ດິນຄົນອື່ນບໍ່ຫຼາຍກວ່າ? ຢູ່ດິນຄົນອື່ນຫຼາຍ. ອໍ ຖ້າດິນເຈົ້າຂອງນີ້ແທບຊິບໍ່ມີເນາະ ຄຳວ່າ ບໍ່ມີເນາະ. ແບບວ່າມັນບໍ່ມີນີ້ ມັນຈຳເປັນຕ້ອງຂາຍ ເຮັດຫັ້ນເຮັດນີ້ນີ້ແຫຼະ. ເຈົ້າອອກມາຈາກອ້າຍນ້ອງເຈົ້ານີ້ ເຈົ້າອາຍຸຈັກປີ ເຈົ້າອອກມາແຕ່ພຸ້ນ? ປະມານ 15 ປີ. ເອົາຜົວ 15 ປີ. 15 16 ປີ. ໃຫຍ່ມາແປັບດຽວ ບໍ່ໄດ້ເຮັດໄປ ບໍ່ໄດ້ໄປໃສເລີຍ ເອົາຜົວກ່ອນ. ໄປວຽງ ເພິ່ນຢຸດ. ອໍ ໄປວຽງລະ ເມືອແຕ່ພຸ້ນ ເອົາຜົວເລີຍ. ອໍ ໄປວຽງ ແບບວ່າຕອນໃຫຍ່ມາປັບແລ້ວກໍໄປວຽງ ພໍ່ແມ່ເຈົ້າຍັງບໍ່ໄດ້ເສຍບໍ່ຕອນນັ້ນ ຫຼືວ່າ? ເສຍໝົດແລ້ວນະ. ເສຍໝົດແລ້ວ. ເສຍຕັ້ງແຕ່ນ້ອຍ ມີສ່ຳລູກຂ້ອຍນີ້. ເຈົ້ານະ? ໂດຍ. ອໍ ຈຳໜ້າເພິ່ນໄດ້ຢູ່ບໍ່ຄຸມື້ນີ້? ຄິດວ່າເຫັນພາບນັ້ນນະ. ຈຳໄດ້. ອໍ ແປວ່າເຈົ້າສ່ຳລູກເຈົ້ານີ້ ເຈົ້າກໍຊິໃຫຍ່ ຈັກເລັກຈັກນ້ອຍນີ້ກໍໄປວຽງແບບນີ້. ຈັກເດືອນລະໄປວຽງມາພຸ້ນ? ໂອ້ຍ ບໍ່ຮອດຫ້າເດືອນ ໄປກັບໝູ່ ໝູ່ພາເມືອ. ເອົ້າ ຄືວ່າຢູ່ເປັນຫຍັງ ຢູ່ບໍ່ໄດ້ບໍ່ ຫຼືວ່າຈັ່ງໃດ? ໄປນຳ ໄປກັບໝູ່ ໄປຢູ່ມ່ວນ. ໂອ້ຍ ເຮັດວຽກມັນຊິມ່ວນແນວໃດ? ເຖິງແລ້ວ ຜູ້ດຽວໄປຢູ່. ອໍ ໄປກັບໝູ່. ໄດ້ເທົ່າໃດ? ໄດ້ເທົ່າໃດມາ ຫຼືວ່າບໍ່ໄດ້ຊ້ຳ? ບໍ່ໄດ້ຊ້ຳ. ເອົາເງິນໃຫ້ໃຊ້ຈ້າງລົດມາ. ເຂົາໃຫ້ແຕ່ 400,000 ທີ່ເກັບຄ່າລົດ. ຮອດເຮືອນບໍ່ຄ່າ 400,000? ຮອດເຮືອນແລ້ວບໍ່? ຄືວ່າທຳງານບໍ່ກີ່ມື້ດອກ ຄ່າ 400,000. ໄປໂຕນງານເລີຍ. ຊິໂຕນເລື້ອຍໆ ເມື່ອຍບໍ່ ຫຼືວ່າຈັ່ງໃດຈຶ່ງໂຕນ? ໄປກັບໝູ່ເນາະ ໝູ່ພາໄປ ໄປກັບໝູ່ເນາະ ແມ່ນໄປຜູ້ດຽວເດ້. ໄປພາໝູ່ ໝູ່ ໝູ່ພັດບໍ່ຢາກຢູ່ນີ້ ໄປເລີຍ. ມັນບໍ່ໄດ້ເດ້ ໂຕນແບບນີ້ບໍ່ໄດ້ເງິນເດ້ ໄປ ພັດໄປ ບັນໝູ່ເຮັດງານນັ້ນ ນີ້ຢູ່ນັ້ນ ຂ້ອຍພັດຢູ່ນີ້ ໃກ້ກັນແລ້ວກະຄູ່ແລ້ວເນາະ. ໄປເລີຍ ໄປແລ່ນໄປນຳໝູ່ເລື້ອຍໆ ເຈົ້າບໍ່ໄດ້ເດ້ ດຽວນີ້ກະ ຄັນວ່າມັນທຸກອີ່ຫຼີ ເຮົາກໍຍັງວ່າອີກອອກ ມັນບໍ່ທຸກນີ້ ຫ້ວຍ ທ່ຽວແຕ່ອອກນີ້ກໍບໍ່ໄດ້ກິນຈັກເທື່ອ. ມາຮອດກະຫຶງເຕີບບໍ່ ຈັ່ງເອົາຜົວ ຫຼືວ່າໃດໆ? ເຫິງເຕີບ. ຮູ້ຈັກກັນບໍ່ກັບຜົວເຈົ້າຄູ່ມື້? ເຄີຍຮູ້ຈັກກັນແຕ່ກີ້ບໍ່ ຫຼືວ່າບໍ່ເຄີຍຮູ້ຈັກ? ຮູ້ຈັກແລ້ວ ຕັ້ງແຕ່ໄປວຽງ. ອໍ ແຕ່ໄປວຽງຮູ້ຈັກກັນເນາະ. ນີ້ແຫຼະພີ່ນ້ອງເອີຍເນາະ ທາງສາວແດງ ມີຫົວແຕງ.